ລຸບເນາະ ບົດສະຫຼຸບບັນຊີປະຈຳປີ ທີ່ເອີ້ນວ່າເອກະສານລາຍງານການເງິນຫັ້ນ. ໄຟລ໌ໂຕນີ້ນີ້ອາຈານກໍໄດ້ສົ່ງເນາະ ຊິຈະສົ່ງລົງກຸ່ມໃຫ້ ເພື່ອໃຫ້ເຮົານຳໄປທົດລອງເນາະ ຝຶກອົບຮົມ ຫຼືວ່ານຳໃຊ້ເນາະ ນຳໃຊ້ໃນການເຮັດວຽກ. ສະນັ້ນແລ້ວນີ້ ເຮົາມາເຂົ້າເລື່ອງເອກະສານເນາະ ເອກະສານລາຍເງິນ. ຊົ່ວໂມງກ່ອນເຮົາໄດ້ຣີວິວກັນເລື່ອງເອກະສານນີ້ແມ່ນຮອດຂໍ້ທີ 6 ເນາະ ຂໍ້ທີ 6 ລະ ຂໍ້ທີ 6 ລະ ເລື່ອງເອກະສານ. ບາດນີ້ເຮົາເບິ່ງຕາຕະລາງເນາະ ຕາຕະລາງທີ່ກ່ຽວຂ້ອງ. ຊັ້ນມາເບິ່ງວ່າໃນການເອກະສານນະທີ່ກ່ຽວຂ້ອງນີ້ ເຮົາມີຕົວໃດແດ່ນີ້ນະ. ໃນນີ້ເນາະ ທີ່ອາຈານໄດ້ເວົ້າໄປໃນໂປຣແກຣມເນາະ ໃນໂປຣແກຣມ ຂໍ້ທີ 1 ຮອດຂໍ້ທີ 6 ນີ້ ສາມາດເບິ່ງໄດ້ຈາກໂປຣແກຣມເນາະ ໂປຣແກຣມບັນຊີ ກໍຄືຕົວນີ້ ຄືຕົວທີ່ເຮົາໄດ້ທົດລອງກັນນີ້ເນາະ. ຈະມີປະຈຳວັນ, ປະດຸນດຽງເນາະ, ປຶ້ມໃບລາຍງານການດຳເນີນງານເນາະ, ຖານະການເງິນ, ຊັບສິນ, ໜີ້ສິນ. ຖືວ່າໃນສ່ວນຂອງເອກະສານເບື້ອງຕົ້ນ ດຽວອາຈານຊິຂໍຕິກໃຫ້ເບິ່ງກ່ອນເນາະ ວ່າຕົວໃດທີ່ເຮົາສາມາດໃຊ້ໄດ້ແລ້ວ ຫຼືມີແລ້ວນະ. ເລີ່ມຈາກຕົວນີ້ກ່ອນເດີ. ສ່ວນຕົວນີ້ເນາະ ຕົວທີ່ໃນໂປຣແກຣມສ່ວນໃຫຍ່ແລ້ວເຮັດໄດ້ ໜຶ່ງເນາະ ຣີວິວຄືນ ຈະມີເລື່ອງໃບລາຍງານຖານະການເງິນຊັບສິນ, ຖານະການເງິນໜີ້ສິນ, ໃບລາຍງານຜົນດຳເນີນງານເນາະ, ໃບດຸນດ່ຽງທົ່ວໄປ, ໃບສັງລວມລາຍຮັບລາຍຈ່າຍ, ໃບດຸນດ່ຽງຫຼັງການສ້າງລາຍງານຜູ້ໄດ້ຮັບເນາະ ຫຼືວ່າຜົນການດຳເນີນງານ ແລ້ວກະປຶ້ມບັນຊີປະຈຳວັນ. ສ່ວນປຶ້ມຕິດຕາມເນາະ ສ່ວນປຶ້ມຕິດຕາມນີ້ແມ່ນຕົວທີ່ປະກອບເຂົ້າກັນ ແມ່ນຈະໄດ້ດຶງຂໍ້ມູນຈາກໂປຣແກຣມບັນຊີຫັ້ນແຫຼະ ອອກມາເພື່ອດັດແກ້ ເພື່ອດັດແກ້ໜ້ອຍໜຶ່ງ ປັບແຕ່ງໃຫ້ຖືກກັບຮູບແບບຂອງນະຄອນຫຼວງ ຫຼືວ່າແຂວງທີ່ເຮົາຂຶ້ນກັບເນາະ. ເພາະປັດຈຸບັນນີ້ນີ້ ຢູ່ນະຄອນຫຼວງກັບເກົ້າຕົວເມືອງນີ້ ເພິ່ນໃຫ້ສົ່ງຕົວນີ້ນຳເນາະ ໃຫ້ສົ່ງປຶ້ມຕິດຕາມເງິນສົດ ແລະ ເງິນຝາກ. ແຕ່ສຳລັບກົມເນາະ ສຳລັບກົມກັບແຂວງນະ ຍັງບໍ່ໄດ້ເຈາະຈົງວ່າຕ້ອງສົ່ງສອງເອກະສານສະບັບນີ້. ອັນນີ້ແມ່ນສະເພາະແຕ່ຢູ່ນະຄອນຫຼວງເດີ ກັບເກົ້າຕົວເມືອງໃນນະຄອນຫຼວງນີ້ແມ່ນເພິ່ນໃຫ້ຍື່ນຕົວນີ້ໃນລະບົບ ETC Service ເນາະ ຄັນໃຜຢູ່ນະຄອນຫຼວງເກົ້າຕົວເມືອງ. ແຕ່ສ່ວນວ່າຢູ່ກົມ ຢູ່ຂັ້ນກົມກັບຂັ້ນແຂວງຫັ້ນນະ ຍັງບໍ່ໄດ້ຮຽກຮ້ອງເນາະ ຕົວນີ້ນະ. ແຕ່ໃນອະນາຄົດບໍ່ແນ່ເດີ 2025 ມີແຕ່ວ່າຖ້າວ່າ 2025 ເພິ່ນອັບເດດຄູ່ເອກະສານໃຫ້ພຽງປະກອບຫັ້ນນະ ມາແລ້ວລະ ອາຈານກໍຈະໄດ້ເພີ່ມເນາະ ຈະໄດ້ເພີ່ມເຂົ້າໃຫ້ຕື່ມວ່າມີຕົວໃດແດ່ເນາະ ຕົວໃດແດ່ຫັ້ນ ວ່າຊິໄດ້ຕິດຕາມຕື່ມເນາະ ຢູ່ໃນອັນເພຈເດີ. ສະນັ້ນມື້ນີ້ເນາະ ຕໍ່ມາບັດນີ້ເຮົາຊິເຮັດເອກະສານທີ່ເຫຼືອ. ໜຶ່ງ ກໍຕໍ່ມາກໍເລື່ອງແມ່ນຫຍັງ ຂໍ້ທີ 7 ຕາຕະລາງຫັກຄ່າຮຽນ. ໃນທີ່ນີ້ເນາະ ມັນຈະມີໂນ້ດແລະຕົວນີ້ເດີ ຕາຕະລາງຫັກຄ່າຮຽນຢູ່ຊີດຕົວນີ້. ດຽວອາຈານຊິລຽງລຳດັບມາໃຫ້ ມາຕາມລຳດັບເພື່ອຊິເບິ່ງງ່າຍເນາະ. ຕົວທີ 7 ແມ່ນຕາຕະລາງຫັກຄ່າຮຽນ. ຕາຕະລາງຫັກຄ່າຮຽນນີ້ແມ່ນເຮົາຕ້ອງໄດ້ສ້າງເນາະ ສ້າງຕາຕະລາງນີ້ຂຶ້ນມາ ເຊິ່ງວ່າມັນຈະຕິດພັນກັບຕົວເຮົາຄິດໄລ່ຕົວນີ້ ຫັກຄ່າຮຽນນີ້ເນາະ. ດຽວເຮົາເລື່ອນມາຫາຕົວຊີດທີ່ເຮົາດຳເນີນຄິດໄລ່ ແລະ ເຮົາຕ້ອງເກັບ ຕ້ອງເອົາຕົວນີ້ແຫຼະເນາະ ມາເພື່ອເປັນພື້ນຖານ ຕາຕະລາງຫັກຄ່າຮຽນ ຊັບສົມບັດຄົງທີ່. ເອົ້າ ຄືບໍ່ເຫັນ ສຂທ ນີ້ເດ້ເນາະ. ນີ້ເດີ ຕາຕະລາງຕົວນີ້ ເຮົາກໍພຽງແຕ່ກັອບປີ້ເນາະ ກັອບປີ້ຕາຕະລາງຕົວນີ້ນະ ມາເນາະ ເພື່ອນຳໃຊ້ເຂົ້າໃນການເຮັດເອກະສານຊ້ອນທ້າຍເນາະ ເອກະສານຊ້ອນທ້າຍໃຫ້ຄົບຖ້ວນ. ນີ້ ດຶງມາໃສ່ຕົວນີ້ ໃນຟໍແມັດນີ້. ສະນັ້ນແຫຼະ ເຮົາກໍມີແຕ່ແຕ່ງເນາະ ຕົກແຕ່ງເອກະສານນີ້ໃຫ້ມັນເໝາະສົມເນາະ ເໝາະສົມກັບຮູບແບບ. ເຊິ່ງຮູບແບບຕ່າງໆນີ້ຄ້າຍຄືກັບຂອງທີ່ເຮົາສະຫຼຸບມາເບື້ອງຕົ້ນຫັ້ນແຫຼະ ອັນດຽວກັນເລີຍນີ້ນະ ຕາຕະລາງ. ຕ່າງແຕ່ວ່າຕ້ອງມີຫົວເນາະ ຕ້ອງມີຫົວເອກະສານຫຍັງໃຫ້ຊັດເຈນ. ເຊິ່ງໂດຍທົ່ວໄປແລ້ວນີ້ ເຮົາກໍນິຍົມເອົາຫົວເອກະສານນີ້ ຄືກັບຕົວໜ້າປົກນີ້ ນີ້ ເອົາຕົວນີ້ນະມາໃສ່ເນາະ ເອົາຕົວນີ້ນະ ກັອບມາໃສ່ເນາະ ກັອບມາໃສ່ແລ້ວເທິງນີ້ ແລ້ວກໍວາງຕົວນີ້ລົງນີ້ເນາະ ອາດຈະເພີ່ມ ຫຍັບລົງມາໜ້ອຍໜຶ່ງ ເພື່ອໃຫ້ມັນແຈ້ງເນາະ. ຫຼັງຈາກຫຍັບລົງມານີ້ແລ້ວ ເຮົາກໍໃສ່ຊື່ເອກະສານວ່າອັນນີ້ແມ່ນຫຍັງ ອັນນີ້ກໍແມ່ນໃສ່ຕາຕະລາງຫັກຄ່າຮຽນ ອີງຕາມຕົວນີ້ເລີຍ ນີ້ ອີງຕາມຊື່ຕົວນີ້ເລີຍ ຕາຕະລາງຫັກຄ່າຮຽນ ສົມບັດຄົງທີ່ ນີ້ເນາະ. ເຮົາກໍມາສ້າງຕົວນີ້ ເອົາຟໍແມັດ ທີ່ຕັ້ງນີ້ ຄັນມັນຍາວຫຼາຍກໍບໍ່ໃສ່ກໍໄດ້ເດີ ຫຼືວ່າຈະໃສ່ກໍເປັນໃສ່ຕາມຕົວນັ້ນໂລດ. ສ່ວນສະຫຼຸບປີນີ້ ເອົາອອກເນາະ ຄອນແທັກຕົວນີ້ ນີ້ ໃຫ້ເປັນຊື່ລັກສະນະນີ້. ໜຶ່ງນີ້ມີແຕ່ຊື່ວິສາຫະກິດ ຊື່ວິສາຫະກິດຂອງເຮົາ ວິສາຫະກິດຫຍັງເນາະ ທີ່ຕັ້ງຢູ່ໃສ ເບີຕິດຕໍ່ຫຍັງກໍໃສ່ໄປເນາະ ແລ້ວກໍຈຶ່ງມາໃສ່ວ່າຊື່ເອກະສານ ຊື່ເອກະສານຂອງເຮົານີ້ແມ່ນເອກະສານຫຍັງ ຕາຕະລາງຫັກຄ່າຮຽນສັນທີ ກໍມີແຕ່ແຕ່ງເອົາ.